ເຊິ່ງເຂົ້າມາຕອນນີ້ບ້ານຂອງນ້ອງປາຈີນເພິ່ນກະມຸງແລ້ວເປັນທີ່ລຽບຮ້ອຍເນາະ. ຫຼັງຈາກທີ່ມຸງອອກມາແລ້ວກໍ ໂອ້ ຄ່ອນຂ້າງຈະສວຍງາມພີ່ນ້ອງ ບາດນີ້ຖືວ່າສາມາດນັ່ງເຢັນໄດ້ນີ້ແຫຼະ. ມີບ່ອນນັ່ງແລ້ວບາດນີ້ ຖືວ່າພໍໄດ້ຢູ່ພໍໄດ້ເຊົາ ໃຫຍ່ຢູ່ເດ້ພີ່ນ້ອງເອີຍ ບໍ່ໄດ້ນ້ອຍເດ້ນີ້ເດ້. ອັນນີ້ຈະເປັນໂຊນດ້ານຂ້າງມັນ ແຕ່ວ່າເສົາເກົ່າມັນກະບໍ່ຢາກສູງປານໃດ ຫຼັງຈາກທີ່ບ່າວແອນບໍ່ໄດ້ເຂົ້າມາມື້ວານນີ້ເນາະ. ນີ້ເດ້ ໂອ້ ຊົງໂມເດີນບາດນີ້ ງາມແລ້ວບາດນີ້ ຄັກໆໆໆ ຄັກແລ້ວບາດນີ້. ອັນນີ້ຈະເປັນໂຊນດ້ານໃນເນາະ ສ່ວນແມ່ນວ່າໂຊນດ້ານໃນນີ້ກະ ສິ່ງທີ່ຍັງຂາດຕອນນີ້ກະຄືປູນເນາະ ຄືປູນນີ້ບ່າວແອນວ່າຈະສັ່ງມາພ້ອມໆກັນເລີຍ ປະມານໂຕນໜຶ່ງ ໂຕນໜຶ່ງ ແລ້ວເອົາມາເທພື້ນນຳແດ່ ເອົາມາສາບຝານຳແດ່. ຖ້າວ່າເຮົາສັ່ງນ້ອຍນະ ເພິ່ນໄລ່ຄ່າສົ່ງ ມີແຕ່ວ່າຖ້າສັ່ງພ້ອມແຮ່ພ້ອມຊາຍພ້ອມອຸປະກອນເທພື້ນມາເລີຍຫັ້ນນະ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ຖືວ່າຍັງເຫຼືອແຄ່ນີ້ ນີ້ ນີ້ ແຕ່ວ່າໂຕນີ້ແລ້ວແລ້ວ ປູນມັນກະເບິດພໍດີຫັ້ນນະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງປາຈີນເພິ່ນເດີພີ່ນ້ອງເອີຍ. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາທາງນ້ອງເພິ່ນ ເນື່ອງຈາກວ່າແມ່ບ່າວແອນບໍ່ສະບາຍຫັ້ນແຫຼະ ກະເລີຍເມືອຢູ່ນຳແມ່ເບິດມື້ ມື້ວານນີ້ເນາະ. ເຊິ່ງແມ່ນວ່າມາຕອນນີ້ ໂອ້ ດິນເພິ່ນກະມາສົ່ງເປັນທີ່ລຽບຮ້ອຍເນາະ. ເງິນໃນຈຳນວນເຫຼືອ 1,200,000 ນັ້ນແຫຼະ ເອົາໃຫ້ນ້ອງປາຈີນໄປກະ 700,000 ເນາະ ໃຫ້ເພິ່ນໄປຊື້ຕະປູ ແລ້ວກະຄ່າດິນ 600,000 ແລະ ທີນີ້ນຳບ່າວແອນກະຍັງເຫຼືອແຕ່ 400,000 ເນາະ. ແມ່ນວ່າມາຕອນນີ້ກະແລ້ວແລ້ວພີ່ນ້ອງເອີຍ ກະມີແຕ່ວ່າໂຕນີ້ຈະໃຫ້ທາງນ້ອງປາຈີນນະຂົນເຂົ້າໄປໃສ່ພື້ນເຮືອນເນາະ. ໂອ້ ແລ້ວລຽບຮ້ອຍພີ່ນ້ອງເອີຍ ມາບາດນີ້ ຫຼັງຈາກທີ່ມຸງອອກມາແລ້ວກໍ ໂອ້ ຄ່ອນຂ້າງຈະສວຍງາມພີ່ນ້ອງ ບາດນີ້ຖືວ່າສາມາດນັ່ງເຢັນໄດ້ນີ້ແຫຼະ. ມີບ່ອນນັ່ງແລ້ວບາດນີ້ ຖືວ່າພໍໄດ້ຢູ່ພໍໄດ້ເຊົາ ໃຫຍ່ຢູ່ເດ້ພີ່ນ້ອງເອີຍ ບໍ່ໄດ້ນ້ອຍເດ້ນີ້ເດ້. ອັນນີ້ຈະເປັນໂຊນດ້ານຂ້າງມັນ ແຕ່ວ່າເສົາເກົ່າມັນກະບໍ່ຢາກສູງປານໃດຫັ້ນແຫຼະ. ດຽວຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ຫຼັງຈາກທີ່ບ່າວແອນບໍ່ໄດ້ເຂົ້າມາມື້ວານນີ້ເນາະ. ນີ້ເດ້ ໂອ້ ຊົງໂມເດີນບາດນີ້ ງາມແລ້ວບາດນີ້ ຄັກໆໆໆ ຄັກແລ້ວບາດນີ້. ອັນນີ້ຈະເປັນໂຊນດ້ານໃນເນາະ ສ່ວນແມ່ນວ່າໂຊນດ້ານໃນນີ້ກະ ສິ່ງທີ່ຍັງຂາດຕອນນີ້ກະຄືປູນເນາະ ຄືປູນນີ້ບ່າວແອນວ່າຈະສັ່ງມາພ້ອມໆກັນເລີຍ ປະມານໂຕນໜຶ່ງ ໂຕນໜຶ່ງ ແລ້ວເອົາມາເທພື້ນນຳແດ່ ເອົາມາສາບຝານຳແດ່. ຖ້າວ່າເຮົາສັ່ງນ້ອຍນະ ເພິ່ນໄລ່ຄ່າສົ່ງ ມີແຕ່ວ່າຖ້າສັ່ງພ້ອມແຮ່ພ້ອມຊາຍພ້ອມອຸປະກອນເທພື້ນມາເລີຍຫັ້ນນະ ເວົ້າງ່າຍໆກໍໄດ້ພີ່ນ້ອງເອີຍ. ຖືວ່າຍັງເຫຼືອແຄ່ນີ້ ນີ້ ນີ້ ແຕ່ວ່າໂຕນີ້ແລ້ວແລ້ວ ປູນມັນກະເບິດພໍດີຫັ້ນນະ. ສະບາຍດີປາຈີນ. ສະບາຍດີ. ແລ້ວແລ້ວມາບາດນີ້. ໂດຍ. ອໍ ເພິ່ນເຮັດມື້ວານນີ້ບໍ່? ໂດຍ. ແລ້ວປະມານຈັກໂມງນະ? ແລ້ວປະມານ 2 ໂມງ. 2 ໂມງກາງເວັນບໍ່? ໂດຍ. ເຮັດແຕ່ 5 ໂມງ. ເຮັດ 5 ໂມງເຊົ້າ. ແມ່ນ. ໄວຢູ່ເພິ່ນກໍໄດ້ເນາະ. ຕຽງກໍເອົາຫຍັບມາຢູ່ພີ້ແລ້ວບາດນີ້. ໂດຍ. ມີບ່ອນນັ່ງແລ້ວເດ້ເນາະບາດນີ້ ເຢັນກວ່າເກົ່າແລ້ວບາດນີ້. ສະບາຍດີຍາຍວັນ. ສະບາຍດີ. ແມ່ນຫຍັງອັນນີ້? ນີ້ໆໆ ກຸ້ງ ເອົາມາແຕ່ໃສນີ້ນະ? ຊື້. ເອົາມາໃຫ້ຊີມບໍ່ ຫຼືວ່າໃຫ້ກິນອັນນີ້ນະ? ຮະ? ໃຫ້ເຈົ້ານັ້ນແຫຼ້ວ. ເອົາມາໃຫ້ຊີມ. ທັງຊີມທັງກິນໂລດນີ້. ອັນນີ້ເອົາເມືອປູກເດີ ອັນນີ້ເດີ ອັນນີ້ນະ ບົວລະພາ. ເພິ່ນເອົາກຸ້ງມາໃຫ້ຊີມ ເພິ່ນວ່າຫັ້ນນະ. ເພິ່ນເຮັດຈັກຄົນອັນນີ້ນະ? ສອງຄົນຄືເກົ່າແຫຼະ. ສອງຄົນກັບຫຼານຄືເກົ່າ. ເຈົ້າ. ເຢັນແລ້ວເດ້ບາດນີ້ ມີບ່ອນຢູ່ແລ້ວເດ້. ໄມ້ນີ້ພໍດີເລີຍບໍ່? ເພິ່ນວ່າພໍດີເລີຍບໍ່ເອັນ. ພໍດີເລີຍ ພໍດີງາມເລີຍພີ່ນ້ອງເອີຍ. ຊ່າງເປັນອີ່ຫຼີບໍ່ແອນນີ້ເນາະ. ບໍ່ແອນຊ່າງເປັນ. ເພາະວ່າໄລ່ເດ້ ກວ່າຊິຊ່າງມາພໍດີ ໄລ່ມາໃຫ້ມັນເປະໆເດ້. ກວ່າຊິຊ່າງເປັນບໍ່ແອນ. ມັນນີ້ຄັກແລ້ວ. ໄປ ເຂົ້າໄປເບິ່ງຂ້າງໃນດູ. ປູນກໍເບິດຮຽບຮ້ອຍບາດນີ້. ໂອ້ ທາງໃນນີ້ກໍສາບແລ້ວ ຝານີ້ ຝານີ້ກໍສາບແລ້ວ ຝານີ້ກໍສາບແລ້ວ ແຕ່ວ່າບ່ອນນີ້ປູນບໍ່ພໍບໍ່ ຈັ່ງບໍ່ໄດ້ສາບ. ໂດຍ. ຍັງບໍ່ພໍ ປະມານສາມສອບເນາະ. ໂດຍ. ປະມານສາມສອບ ຖ້າວ່າຊິສັ່ງສາມສອບນະ ເພິ່ນມາສົ່ງຢູ່ ເອົາໃນໃກ້ໆນີ້ ແຕ່ວ່າເຮົາຊິເອົາປູນແດງນະ ບ່າວແອນຄິດວ່າຈະເອົາມາເປັນໂຕນເລີຍນະ ມາເປັນໂຕນເລີຍ ເພື່ອວ່າໃຫ້ມັນພໍເລີຍນະ. ຖ້າວ່າເຮົາສັ່ງບໍ່ເປັນໂຕນ ເພິ່ນມາສົ່ງ ເພິ່ນກໍໄລ່ເອົາຄ່າສົ່ງຄືເກົ່າ. ບ່າວແອນກໍເລີຍຄິດວ່າ ຖ້າສັ່ງບາດດຽວ ທັງມາເທພື້ນຂ້າງນອກ ແລ້ວກະຂ້າງໃນນຳເນາະ ປະມານ 10 15 ສອບນະ ລວມໆແລ້ວເກືອບໆ 20 ພຸ້ນແຫຼະ 15 ສອບ. ບ່າວແອນຈະສັ່ງປູນໂບກແດ່ນີ້ຈັກສາມສອບ ໜຶ່ງ ສອງ ສາມ ສາມສອບເນາະ ຖືວ່າເບິດຄັກແລ້ວປູນເຮົາບາດນີ້. ດິນເພິ່ນກໍມາສົ່ງແລ້ວບາດນີ້. ໂດຍ. ມີແຕ່ມື້ແລງພາຍາຍຫວານຂົນເຂົ້າມາເດີ. ໂດຍ. ຂົນຍູ້ເຂົ້າມາເຕັມນີ້ແຫຼະພີ້. ພໍ່ເຈົ້າວ່າຂະໜາດໃດນະ? ຫຶ? ຂະໜາດໃດ ຄວາມສູງຂົນເຂົ້າມານີ້? ກະສ່ຳດິນບລັອກຕົວນີ້. ສ່ຳດິນບລັອກຕົວນີ້ເລີຍ. ໂດຍ. ມີແຕ່ພາກັນຂົນເຂົ້າມາເຕັມ ແລ້ວກະເປີດນ້ຳໃຊ້ໃຫ້ມັນແໜ້ນເດ້. ໂດຍ. ເພິ່ນກໍມາສົ່ງແລ້ວ ດິນຊາຍກໍຂຶ້ນ 50 ພັນເນາະ ມື້ກ່ອນນະ 550,000 ມາບັດນີ້ 600,000 ຂຶ້ນໄປ 50 ພັນ. ເຢັນເນາະ. ໂດຍ ເຢັນ. ແຕ່ກ່ອນຄືວ່າຮ້ອນ ຫຼືວ່າເປັນນຳມຸງທາງໜ້ານີ້ບໍ່? ຮູ້ສຶກວ່າເຢັນໆເດ້. ແມ່ນ ມັນມີບ່ອນມຸງທາງໜ້າ. ໄປ ຍ່າງລອບໆຂ້າງນອກບາດນີ້. ໂອ້ ແລ້ວໆ ຄືຕອນນີ້ນະ ໂຕນີ້ຫາມີແລ້ວປະຕູເນາະ ປະຕູໂຕນີ້ມີ ຍັງຂາດບານນີ້ ບານນັ້ນ ແລະກະບານໃຫຍ່ເນາະ ແລະກະຫີນ ແຮ່ ປູນ ຊາຍ. ຊາຍນີ້ກໍບໍ່ຮູ້ວ່າຊິພໍບໍ່ ໜ້າຊິພໍຢູ່ຕິ ຂ້າງໃນນີ້ເນາະ ກອງໃຫຍ່ເຕີບຢູ່. ມີແຕ່ວ່າເອົາເຂົ້າຂ້າງໃນກ່ອນໃຫ້ມັນເຕັມ ຖືວ່າແຫ້ງແລ້ວ ແຕ່ວ່າສີມືກໍບໍ່ຄ່ອຍດີປານໃດ ບໍ່ລະອຽດປານໃດ. ແມ່ນ ຖ້າເພິ່ນຈັບຫຼ່ຽມໄວ້ດີ ມັນກໍຊິງາມເດ້ນີ້ ແຕ່ວ່າມັນແຫ້ງກໍຊິງາມຂຶ້ນກວ່າຕອນມັນປຽກຢູ່. ນີ້ແຫຼະບ່ອນເຮັດກິນເພິ່ນ. ໃຜມາຫຼິ້ນນຳຄືນນີ້ ຄືວ່າຫຼາຍຄົນຢູ່ ຖ່າຍວິດີໂອໄວ້ໃຫ້ອ້າຍເບິ່ງນະ. ຫຶ? ຄືວ່າເຫັນສາມຄົນ. ນີ້ເດ້ພີ່ນ້ອງ ເພາະວ່າເຮືອນມັນຕ່ຳເດ້ ມັນກະຊິໄດ້ອອກມາປະມານນີ້ ມັນຕ່ຳ. ໂມເດີນມັນກະຊິບໍ່ຮ້ອນປານໃດຫັ້ນນະ. ຂອບມັນນີ້ລະໃສ່ແລ້ວເນາະ. ໂດຍ. ຂອບນີ້ກໍໃສ່ ຂອບນັ້ນກໍໃສ່ແລ້ວ ຖືວ່າແລ້ວແລ້ວທາງເທິງນີ້ ເຫຼືອແຄ່ຂ້າງລ່າງບາດນີ້. ພໍໄດ້ຢູ່ພໍໄດ້ເຊົາແລ້ວເດ້ບາດນີ້ ໄຄກວ່າເກົ່າຫຼາຍຢູ່. ມັນກໍຊິປອດໄພກວ່າເກົ່າຢູ່ຕິບາດນີ້ເນາະ. ໂດຍ. ຖ້າໃສ່ປະຕູໄວ້ແລ້ວກໍ ໂອ້ຍ ມັນກໍໄຄແລ້ວ ແຕ່ກ່ອນຫັ້ນເດ້ ປະໄວ້ຍັງໄວ້ກໍ ໂອ້ ບໍ່ກ້າປະພຸ້ນແລ້ວ. ອັນນີ້ກໍສະບາຍແລ້ວບາດນີ້. ເອົາ ດີໃຈນຳນ້ອງປາຈີນກັບຍາຍວັນເພິ່ນ. ກໍນີ້ແຫຼະ ມື້ວານນີ້ອ້າຍກໍບໍ່ໄດ້ເຂົ້າມາ ແມ່ບໍ່ສະບາຍ ກໍເລີຍບໍ່ໄດ້ເຂົ້າມາ. ນັ່ງລົງ ນັ່ງລົງ. ແມ່ເພິ່ນບໍ່ສະບາຍ ເພິ່ນເປັນວິນເປັນຮາກ ກໍເລີຍເບິ່ງແມ່ເບິດມື້ມື້ວານນີ້ ວ່າຊິມາເບິ່ງພໍ່ນ້ອງປາຈີນເຮັດວຽກນີ້ແຫຼະ ແຕ່ກໍບໍ່ໄດ້ມາຊ້ຳ. ຖ້າວ່າມີປູນເພິ່ນສາບເຈົ້າແລ້ວບໍ່ຈັກ. ເກືອບແລ້ວຫັ້ນແຫຼະ ເນາະ. ມັນມີກໍແລ້ວແລ້ວ ແຕ່ມື້ວານພຸ້ນໄດ້ໜຶ່ງ. ອັນນີ້ມື້ຄືນນີ້ເພິ່ນກໍສາບນີ້ ສາບຕົວນີ້ອີກໜຶ່ງ ຄືສາບຕົວນີ້. ພໍ່ນ້ອງປາຈີນບໍ່ສາບ ຫຼືກັບຫຼານ? ພໍ່ນ້ອງປາຈີນຜູ້ດຽວນີ້ສາບທາງໃນ. ພໍ່ນ້ອງປາຈີນແຕ່ກະຊິງາມຢູ່ເພິ່ນສາບ ງາມກວ່າຫຼານເພິ່ນສາບຢູ່ໃດ໋. ແຕ່ວ່າຫຼານເພິ່ນສາບນີ້ກໍ ໂອ້ຍ ບໍ່ຢາກປານໃດ. ເຢັນໄດ໋ບາດນີ້ ຮູ້ສຶກວ່າເຢັນໆ ນັ່ງນັ້ນນີ້. ທາງເທພື້ນແຮງເຢັນເດ້ ເອົາເທພື້ນຂຶ້ນມັນກໍຊິເຢັນກວ່າເກົ່າ. ຟັງເບິ່ງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ເພິ່ນຍັງບໍ່ທັນຝາກເງິນມາເດ້. ຈັກຫີນຈັກລົດເທົ່າໃດ ຖາມເພິ່ນເບິ່ງແດ່ເດີ. ແຕ່ວ່າຫີນນີ້ມັນກະຊິແພງຂຶ້ນກວ່າຊາຍ ຫີນນີ້. ດຽວຈັກໜ່ອຍຊິໂທເບິ່ງເພິ່ນອີກ ຄັນຊິໂທຕິດ. ມີແຕ່ມື້ແລງພາກັນຂົນເຂົ້າເດີ. ໂດຍ. ມີແຕ່ເຄຍພື້ນທີ່ຂ້າງໃນເກັບອອກ ແລ້ວກໍຂົນເຂົ້າໄປໃນໄດ້ບາດນີ້. ຂົນເຂົ້າໃນ ຄັນມາເຕັມຂ້າງໃນແລ້ວກໍຂົນຖິ້ມໄວ້ຂ້າງນອກນັ້ນແຫຼະ ດິນຊາຍນະ. ແລ້ວຢູ່ດອກ ຕ້ອງໃຫ້ແລ້ວ. ແລ້ວໄວກໍໄດ້ຢູ່ໄວ. ຕອກບໍ່ຖືກບໍ່ຕອນນັ້ນ ເປັນກອງປ່ອງຢູ່ນະ. ພໍນ້ອງປາຈີນໄດ້ຕອກບໍ່ຖືກ ຫາປອງພຸ້ນ. ຕອນນັ້ນກໍບໍ່ຖືກ. ຢ່າດອກ ຊ່າງກັບຕົວເອງເນາະ. ໂທດໃຜ? ບັດນີ້ຫຼານກໍສອງປອງ. ຫຼານນະສອງ ລະບ່າວນະຫ້າ. ດີໃຈບໍ່ບັດນີ້ປາຈີນ? ດີໃຈ. ມີບ່ອນນັ່ງແລ້ວເດ້ນີ້ ມາແຕ່ກ່ອນບໍ່ມີບ່ອນນັ່ງ ມາບັດນີ້ຍໍຕຽງມາພີ້ແລ້ວບາດນີ້. ເນາະ ມາວ່ານີ້ ມາກິນເຂົ້າ ມີບ່ອນກິນເຂົ້າແລ້ວບັດນີ້ເນາະ. ຄັນເທຂຶ້ນອັນນີ້ແຮ່ງຄັກແລ້ວບາດນີ້. ເທຂຶ້ນນຳ ແຕ່ບໍ່ຮູ້ວ່າມັນຊິສ່ຳກັນບໍ່ຍາມເທ ຢ້ານແຕ່ມັນພຽງກັນໂພດເດີ. ກໍໄດ້ຢູ່ດອກ ພຽງກັນກໍໄດ້ ມັນບໍ່ມີບັນຫາດອກ. ເອົາຕົວນີ້ສູງກວ່າ ນ້ຳຍັງບໍ່ໄຫຼເດ້. ນີ້ ເອົາຕົວນີ້ສູງ. ແມ່ນ. ເອົາທາງນີ້ລະສູງ. ແຕ່ວ່ານ້ຳມາກໍໃຫ້ມັນຍວກໄປພຸ້ນເລີຍນະ. ບໍ່ແລ້ວ ມັນອອກຂ້າງໄປແລ້ວ. ເອີ ເຮົາເອົາພື້ນວະ ແຕ່ວ່າໄອ້ໃຫຍ່ມັນສູງກວ່ານີ້ນະ ບໍ່ໃຫ້ຫຼຸບໄປຕົວນີ້ນະ. ໃຫ້ທາງນີ້ລະສູງ ທາງຜານີ້ສູງກວ່າ. ນີ້ແຫຼະ ກໍຟັງເບິ່ງນີ້ແຫຼະ ຖ້າວ່າຜູ້ໃຫຍ່ເພິ່ນຝາກເງິນມາ ບ່າວແອນກໍຊິໄດ້ມາຢູ່ມື້ອື່ນ. ຖ້າວ່າເພິ່ນຍັງບໍ່ທັນຝາກເງິນມາກໍພຸ້ນແຫຼະ ຫຼັງຈາກທີ່ເພິ່ນຝາກເງິນມາພຸ້ນແຫຼະ ຈັ່ງຊິເຂົ້າມາໃໝ່ນະ. ລໍເພິ່ນຝາກເງິນມາກ່ອນ ເພິ່ນກໍວ່າຢູ່ວ່າຊິຝາກເງິນມາຊື້ແຮ່ຊື້ຊາຍຢູ່ ແຕ່ວ່າເພິ່ນຍັງບໍ່ທັນມີເວລາຫັ້ນນະ. ລໍໃຫ້ເພິ່ນມີເວລາກະຈຶ່ງມາສັ່ງຂອງ. ມັນກໍຕອກດອກ ອັນເປັນແມງອັນນີ້ເດີ. ໃຜຊິເປັນຄົນຍູ້ແຮ່ຊາຍນີ້ ບ່າວຈີນ ຫຼື ຍາຍວັນ? ຫື? ໃຫ້ນ້ອງ ເອົາແນວບ່າວຈີນໄດ້ຍູ້. ຍູ້ຊ່ອຍກັນ ໃຫ້ມັນແລ້ວ ໃຫ້ມັນແລ້ວເລີຍ ມື້ແລງໃຫ້ມັນເບິດເລີຍ. ແລ້ວກະ ບໍ່ຕ້ອງນອນເດ້. ເອີ ບໍ່ຕ້ອງນອນ ອາກາດຊິເຢັນແລ້ວກໍຍູ້ ມັນຊິຍາກຫຍັງໃກ້ໆນີ້ ອາກາດເຢັນແລ້ວກໍຍູ້ເຂົ້າມາ ຍູ້ເຂົ້າມາເລີຍ ຍູ້ເຂົ້າມາໃຫ້ມັນເຕັມເດ້. ບໍ່ເຫິງດອກອັນນີ້ນະ ເກືອບເບິດອັນນັ້ນພຸ້ນແລ້ວ ເຕັມເລີຍນະ ປະມານຈັກ 50 ລໍ້ໄປຈັກ ຍູ້ແລ້ວ ເປັນຫຍັງ ແລ້ວມັນຢູ່ແລ້ວບາດນີ້. ຕົວນີ້ກັບຕົວໃນຈັກຕົວໃດກວ້າງກວ່າກັນ? ສ່ຳກັນບໍ່? ສ່ຳກັນ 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 ແຕ່ຕົວ ຂອງຕົວນີ້ມັນຊິໃຫຍ່ກວ່າ ຂອງຕົວໃຫຍ່ກວ່າ. ແມ່ນ. ມັນກໍບໍ່ໃຫຍ່ ມັນກໍທໍ່ກັນໝົດ ກໍທໍ່ກັນຫັ້ນແຫຼະເນາະ ມັນໄດ້ເສົາອັນດຽວ. ເອົາລົງມາແຕ່ຫົວເສົາ. ມັນກໍແຕ່ຫົວເສົາ. ຫັກແລ້ວບາດນີ້ ບໍ່ໄດ້ມີບ່ອນຢູ່ບ່ອນເຊົາ. ຜູ້ແລກກະທ່ອມກໍຫຼັງຈາກທີ່ແລ້ວຕົວນີ້ ຜູ້ແລກກໍມ້າງອອກ ບາດນີ້ມັນແປນເດ້ ກໍພາກັນຍ້າຍມາຢູ່ພີ້ບາດນີ້. ຄັກແລ້ວບາດນີ້ ໃຜກໍບໍ່ມີບ່ອນຢູ່ບ່ອນເຊົາໄດ໋ນີ້. ຊັ້ນລະປີໃດຊິໄດ້ບາດນີ້ ຢູ່ຫັ້ນແຫຼະເນາະ. ສົມມຸດລົມເອົາໄປເດ້ ປາຈີນເຮັດແນວໃດ? ເອົາໄປນຳລົມ ໄປນຳລົມບໍ່? ໃຜມາເຫັນກໍວ່າຄັກໆໆ ໃຜມາເຫັນກໍ ຄັກບໍ່? ນັ້ນເດ ໃຜມາເຫັນກໍຜູ້ຄັກແລ້ວ ວ່າເຮືອນຍາຍວັນ. ເຮືອນຍາຍວັນພຸດຄັກແລ້ວ. ຄັກໆ ຂອງເຮືອນຍາຍວັນ. ເຮືອນໂມເດີນນ້ອຍເນາະ. ໂອ້ ເພື່ອເພິ່ນຊິໄດ້ແບບນີ້ກໍບໍ່ແມ່ນຂອງງ່າຍໆເດ້ນີ້. ເບິດຫຼາຍເຕີບໄດ໋. ເພື່ອລວມໆແລ້ວນີ້ ຄິດວ່າເບິດຢູ່ປະມານສັກ 30,000 ກວ່າບາດນີ້ແຫຼະ ລວມໆແລ້ວນີ້. ຍັງຈະໄດ້ຊື້ແຮ່ຊື້ຊາຍອີກເດ້ ຊື້ບານປະຕູ ຊື້ບານພັບ ຊື້ໄລ່ກ່ອນອີກ. ຍັງຫຼາຍຢ່າງຢູ່ໄດ໋ນີ້ ຍັງບໍ່ແມ່ນວ່ານ້ອຍໆໄດ໋ນີ້ ຍັງຫຼາຍລ້ານເຕີບຢູ່. ຄືປະຕູກັບບານພັບນະ ກໍໄລ່ເຮັດແລ້ວ 2 ລ້ານແຫຼະ 2 ລ້ານແລ້ວ ບັດແຮ່ຊາຍປູນອີກເດ້ບາດນີ້. ຍັງເບິດຢູ່ປະມານ 10,000 ກວ່າບາດນະ ໜ້າຊິແລ້ວ ໜ້າຊິຄິດໄດ້ນີ້. ໃຫ້ນ້ອງປາຈີນໄປຫາແລ້ວເງິນ 10,000 ກວ່າບາດ ໄປຫາໃສບາດນີ້? ຫຶ? ບໍ່ມີ ບໍ່ມີຫາ ບໍ່ມີບ່ອນຫາເນາະ ຈັກຊິຫາຫຍັງ ບໍ່ຈັກແນວຫາຊ້ຳ ບ້ານເຮົາບໍ່ມີບ່ອນຫານະພີ່ນ້ອງເອີຍ. ເອົາ ມີບ່ອນຫາກໍຍັງໄຄແດ່. ມື້ຄືນນີ້ຝົນຕົກບໍ່ແຖວບ້ານນີ້ນະ? ບໍ່ ຕົກແຕ່ຢູ່ພີ້ບໍ່ແຮງ ບໍ່ໄດ້ຕົກຊ້ຳ. ມີແຕ່ໃຫ້ນ້ອງປາຈີນຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງແມ່ເພິ່ນຢູ່ສະວິດເຊີແລນ ແລ້ວກະທາງເອື້ອຍຝົນ ແລ້ວກະແມ່ບຸນເກີດ ພໍ່ສົມສະໜຸກ ຖາວອນ. ເອົາ ຂອບບຸນຂອບຄຸນເພິ່ນດູນະ ຢ່າບອກວ່າບໍ່ເປັນອີກ. ຂອບບຸນຂອບຄຸນເດີ ທັງແມ່ ແມ່ຢູ່ສະວິດເຊີແລນ ແມ່ຢູ່ສະວິດເຊີແລນ ແລ້ວກະທັງເອື້ອຍຝົນ ທັງເອື້ອຍຝົນ ແລ້ວກະແມ່ບຸນເກີດ ແມ່ບຸນເກີດ ພໍ່ສົມສະໜຸກ ຖາວອນ ພໍ່ສົມສະໜຸກ ຖາວອນ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ຄອບຄົວຂອງເພິ່ນທັງສີ່ຄອບຄົວ ຈົ່ງມີຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບເດີ ສາທຸ. ເພິ່ນສາມຄອບຄົວ ພໍ່ສົມສະໜຸກ ຖາວອນນະ ກັບແມ່ບຸນເກີດນະ ເພິ່ນເປັນຄົນຄອບຄົວດຽວກັນຫັ້ນນະ ແຕ່ວ່າທາງເອື້ອຍຝົນກໍຄອບຄົວໜຶ່ງ ທາງແມ່ທີ່ຢູ່ສະວິດເຊີແລນກໍຄອບຄົວໜຶ່ງຫັ້ນແຫຼະ ລວມໆແລ້ວກໍເປັນສີ່ທ່ານ ແຕ່ວ່າສາມຄອບຄົວ. ນີ້ແຫຼະເພິ່ນຄອຍຊ່ວຍເຫຼືອເຈົ້າ ກໍທັງສາມທ່ານເພິ່ນນີ້ແຫຼະ ຖືວ່າ ໂອ້ ບຸນພວກເຈົ້າແຫຼະ ໄດ້ຊ່ຳນີ້ກໍໄດ້ ເພື່ອຊິໄດ້ຊ່ຳນີ້ ໂອ້ ບໍ່ແມ່ນຂອງງ່າຍໆ ຄັນແມ່ນວ່າຫຼາຍກວ່ານີ້ແຮງປາດໂທ້ ເພື່ອຊິໄດ້ ອັນສັງກະສີແຜ່ນໜຶ່ງນີ້ນະ ຍັງເພື່ອຊິໄດ້ແຫຼະ ເພື່ອຊິໄດ້ ເສົາໜຶ່ງກໍຍັງນີ້ 350,000 ແຫຼະ ບໍ່ແມ່ນຖືກໆເດ້ນີ້ ເສົາ 300,000 350,000 ແລ້ວນີ້. ເອົາ ກໍປະມານນີ້ຊະພີ່ນ້ອງເອີຍ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນສັ່ງໃຫ້ບ່າວແອນເຂົ້າມາຊື້ແຮ່ຊື້ຊາຍ ກໍຈັ່ງຊິເຂົ້າມາເນາະ. ຄືເງິນຕອນນີ້ນະ ຍັງເຫຼືອນຳບ່າວແອນຢູ່ 400,000 ເນາະ ແຕ່ວ່າເພິ່ນໄລ່ຄ່າສົ່ງ ຖ້າວ່າເຮົາຊິໄປສັ່ງເອົາປູນມາເທພື້ນນີ້ ເພາະວ່າເຮົາຈະເອົາມາເປັນໂຕນເລີຍເດ້ ທັງເທພື້ນ ແລ້ວກໍທັງໂບກໄປນຳກັນເລີຍຫັ້ນນະ ມາທັງຄ່າສົ່ງ ແລ້ວກໍເພິ່ນບໍ່ໄດ້ໄລ່ຄ່າສົ່ງອີ່ຫຍັງ ມີແຕ່ວ່າລໍເພິ່ນພຸ້ນແຫຼະ ຝາກເງິນມາພຸ້ນແຫຼະ ຈຶ່ງວ່າກັນໃໝ່ເນາະ. ແຕ່ວ່າສຳລັບ EP ນີ້ກະບໍ່ມີຫຍັງຫຼາຍ ກໍຈະຂໍໂຕຈົບຄລິບກ່ອນ ໄປພົບກັນຄລິບໜ້າຄລິບໃນເດີ. ເອົາ ສະບາຍດີນ້ອງປາຈີນ.